າຣີວິວຄຣີມເນາະ, ຄຣີມທາແຜຫຼັງການສັກເນາະ. ເຮົາສັກແລ້ວ ແລ້ວເຮົາກໍທາໄປເລີຍ. ໂຕນີ້ຊ່າງທາໄດ້ປະມານ 3 ມື້ລະ, 3 ມື້ 4 ມື້ເນາະ. ມັນຈະເປັນເກັດຝອຍໆ ຈັ່ງນີ້ ເຮົາກໍທາໃສ່ເລີຍ. ໂຕນີ້ມັນຈະເປັນເກັດຝອຍໆ ເນາະ. ໂຕນີ້ຈະລອກແລ້ວ ແຕ່ວ່າຊ່າງຈະບໍ່ກວນມັນ ເພາະວ່າເຮົາສັກມາງາມ ມັນຈະຢ້ານໝຶກມັນຈະຫຼຸດໄປນຳເກັດເນາະ. ເຮົາກໍທາໃສ່ໃໝ່ ທາໃສ່ເລີຍເນາະ ໂຕນີ້ເນາະ. ໃຊ້ດີແຮງ ເຫັນລູກຄ້າຫຼາຍຄົນກໍທັກມາຖາມ ຊ່າງກໍໄດ້ຝາກໃຫ້ຫຼາຍຄົນຢູ່ເນາະ. ພໍແຕ່ລູບແບບນີ້ ມັນກໍເປັນເກັດ ລອກອອກໝົດລະ. ໂຕນີ້ຈະລອກອອກໝົດ ແຕ່ວ່າບໍ່ຕ້ອງກວນມັນເນາະ, ມີແຕ່ວ່າທາຢາໃສ່ເລີຍ. ຄຣີມແມ່ນຄຣີມໂຕນີ້ເນາະ. ລູກຄ້າຫຼາຍຄົນກໍວ່າໃຊ້ດີເນາະ ໂຕນີ້ ບໍ່ຜິດຫວັງ ຊ່າງກໍໃຊ້ເອງ ໃຊ້ເອງເລີຍນະ. ຂາຍເອງໃຊ້ເອງ. ໂຕນີ້ກໍທາໃສ່ໝົດເນາະ ຈົນມັນລອກເກັດຕົກໝົດ ເຮົາຈຶ່ງເຊົາທາ.